າມອີ່ດອກເນາະ ບັດຊື້ມັນມາປູກບັດນີ້ເດີ. ບໍ່ຢາກ. ຮະ? ເຮັດເຮືອນ ຊິເອົາເຮືອນຫຼັງນັ້ນ ຊິປູກບ່ອນນີ້. ເອີ ເຮືອນໂຕໃດນະ? ເຮືອນໂຕນັ້ນ. ຫືມ ມ້າງໂຕນັ້ນບໍ່? ໂດຍ ມ້າງ ງາມຍ້ອນຊຸດເນາະ. ໂດຍ. ໂອ້ ຕົວຈິງຄົນນະບໍ່ໄດ້ງາມ. ໂດຍ. ຂີ້ຮ້າຍເນາະ. ໂດຍ. ໂອ້ ນ້າບ່າວກໍຄືກັນ ຍ້ອນຂາວມັນເປັນຫຼໍ່. ແມ່ນບໍ່? ແມ່ນ. ໃຊ່ ຂາວແບບວ່າຄົນໄປເຮັດວຽກຕະຫຼອດຫັ້ນນະ ແບບໄປແທບຈະບໍ່ໄດ້ຢຸດຊຸມື້ຊຸມື້ນະ ຄອບຄົວເຈົ້ານີ້. ແມ່ໄປຕະຫຼອດ. ແມ່ເຈົ້າບໍ່? ໂດຍ ພໍ່ບາງເທື່ອກໍມີວຽກ ໄປງານດອງແດ່ ບາງເທື່ອໄປງານດອງຫຼານແດ່. ຈະມາແຕ່ວຽກ ຂີ້ເມື່ອຍອີ່ບໍ່? ແມ່ຈະບໍ່ໄດ້ຖາມຢູ່ຈັກເທື່ອບໍ່? ຈະກິນເຂົ້າແຊບອີ່ບໍ່ມື້ນີ້? ບໍ່ຖາມ. ຢ້ານແມ່ຮ້າຍ. ເອົ້າ ມັນບໍ່ໄດ້ແມ່ນຄຳຮ້າຍເດ້ລູກ ມັນເປັນຄຳຊົມໄດ໋ນີ້ນະເນາະ. ເຈົ້າຖາມແມ່ນີ້ ລາວດີໃຈເດ້. ເຈົ້າເມື່ອຍບໍ່ແມ່? ບໍ່ເຄີຍ. ສະບາຍດີ. ເອີ ບາດນີ້ມາແຕ່ຊິເລີນີ້ ເຈົ້າມາຫຍັງນີ້? ບໍ່ ມາແຕ່ອາບນ້ຳ. ເຮີ? ມາແຕ່ອາບນ້ຳ. ເຮືອນເຈົ້າຄືບໍ່ໄດ້ຢູ່ນີ້ ເຈົ້າມາຫຍັງອັນນີ້ນະ? ບໍ່ ມາເອົາມັນ. ມາເອົາມັນ. ເອົາໄປເຮັດຫຍັງມັນ? ຫືມ? ຂ້ອຍຢາກຂາຍ. ໃສມັນເຈົ້ານະ? ຢູ່ພຸ້ນ. ຮະ? ຢູ່ໜອງນານັ້ນ. ວ້າ ເຈົ້າບໍ່ຢ້ານບໍ່? ຄືມາໄກແທ້ ເຮືອນເຈົ້າຄືຢູ່ພຸ້ນ. ບໍ່ຢ້ານ. ບໍ່ຢ້ານ. ໂດຍ. ໂອ້ ເກັ່ງແທ້ອັນນີ້ເນາະ. ຊື່ແນວໃດກໍຊື່ເຈົ້ານະ? ຊື່ນ້ອງປົງ ຊື່ນ້ອງຍຸນ. ຊື່ແທ້ຊື່ແນວໃດ? ນ້ອງຍຸນ. ຊື່ຫຼິ້ນເດ້? ນ້ອງປົງ. ເອີ ເອົາສະຫຼຸບນີ້ ເອົາຊື່ໃດກັນແນ່ນີ້? ໃຫ້ເອີ້ນຊື່ໃດກັນແນ່ນີ້? ນ້ອງຍຸນ. ນ້ອງຍຸນບໍ່? ໂດຍ. ຍຸນມັນຢູ່ເທິງຟ້າພຸ້ນ ມັນຊິໄປເອີ້ນໄດ້ຢູ່ບໍ່ນີ້? ຮະ? ເອີ ເອົາ ມາຫຼິ້ນນຳໝູ່ຊັ້ນບໍ່ລູກ? ໂດຍ. ເອີ ລະວັງເດີ ຂ້າມລົດຂ້າມລາງ ລົດຫຼາຍເດີ. ໂດຍ. ເອີ ເອີ ໄປ ຫັ້ນແຫຼະເນາະ ຈັ່ງວ່ານຳກັນ ຈັກໜ້ອຍນີ້ ເບິ່ງເທື່ອບໍ່ຊຽງຊິໃຫ້ຈັບກ້ອງໃຫ້ລູກເດີ. ໂດຍ. ເອົາໄປ ເຈົ້າໄປພຸ້ນກ່ອນກໍໄດ້. ເອົາເນາະ ຖືວ່າຕັດພາບມຸມກ້ອງມາພີ່ນ້ອງເນາະ ຢູ່ສີ່ຫຼ່ຽມເນາະ ທີ່ດິນຂອງທາງນ້ອງອອຍ. ອໍ ເນາະ ມາມື້ວານນີ້ກໍປັບ ກໍຍັງບໍ່ທັນໄດ້ງາມພໍປານໃດ ລົດເຂົາເຈົ້າປັບ. ອັນນີ້ສົງໄສທາງຄອບຄົວເພິ່ນໃຊ້ໝາກຈົກໝາກຈອກພາກັນປັບເອົາເອງ ອັນນີ້ພີ່ນ້ອງເນາະ ມັນກໍເລີຍກ້ຽງງາມ. ງາມຫຼາຍ ງາມຫຼາຍພີ່ນ້ອງເນາະ. ຄືແລ້ວບາດນີ້ ແຕ່ວ່າຟ້າຝົນຕົກລົງມານີ້ ໂອ້ ຈັ່ງໃດກໍພຸ້ນແຫຼະ ທະລັກລົງໄປພຸ້ນແຫຼະນີ້. ຊ່ຳຢູ່ດອກ ອັນວ່າຕາດນ້ຳຕົກຢູ່ນີ້ເນາະ ເພາະວ່າຢູ່ເທິງມັນນູນເດ້ພີ່ນ້ອງເອີຍ ນ້ຳມັນກໍຕ້ອງລົງມານີ້ຢູ່ແລ້ວເນາະ. ເອົາ ອັນນີ້ກໍຈັ່ງວ່າຈັ່ງຄຸຍນຳກັນເນາະ. ມື້ນີ້ກໍມາຢ້ຽມມາຢາມຊ່ວງຕາເວັນຄ່ອຍຄ່ຳລົງແລງແລ້ວພີ່ນ້ອງເອີຍ ມາຢ້ຽມຢາມຖາມຂ່າວທາງຄອບຄົວນ້ອງອອຍນຳກັນອີກລອບໜຶ່ງເນາະ. ຜົມກໍຊິຫຍຸ້ງໆແດ່ເດີພີ່ນ້ອງເດີເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ເອົາ ກະກ່ອນອື່ນເນາະ ທາງບໍ່ຊຽງກະຈະຂໍພູດ ຫຼືວ່າແຈ້ງພໍ່ແມ່ພີ່ນ້ອງນຳກັນເນາະ ເພີ່ມເຕີມເລັກໆນ້ອຍໆ ພີ່ນ້ອງເນາະ ເພື່ອເປັນກຳລັງໃຈໃຫ້ທາງນ້ອງເພິ່ນເນາະ ທາງນ້ອງອອຍນີ້ແຫຼະພີ່ນ້ອງເນາະ. ມື້ວານນີ້ກະຫຼັງຈາກປັບໜ້າດິນແລ້ວເນາະ ພໍດີວ່າບໍ່ຊຽງກະເຂົ້າມາສະແດງຄວາມຍິນດີນຳ ສຳລັບທາງນ້ອງອອຍ ຫຼືວ່າທາງພ້ອມຄອບຄົວນີ້ແຫຼະພີ່ນ້ອງເນາະ. ທາງບໍ່ຊຽງນີ້ຈະເປັນຄົນມັກເວົ້າຫຍອກທາງນ້ອງໆ ເພື່ອໃຫ້ນ້ອງເພິ່ນກະປັບອະຄະຕິກິລິຍາ ການເວົ້າການຈາເນາະ. ແຕ່ວ່າມື້ວານນີ້ເນາະ ກະເກີດຜິດພາດ ທາງນ້ອງອອຍເພິ່ນກະບໍ່ຄ່ອຍດີປານໃດເນາະ. ສຳລັບທາງບໍ່ຊຽງຖາມວ່າ ຫຼັງຈາກປັບໜ້າດິນກັບບໍ່ປັບໄປແລ້ວນີ້ ອັນໃດງາມກວ່າເນາະ. ທາງນ້ອງເພິ່ນກະວ່າ ບໍ່ຊຽງໄດ້ວ່າ ບໍ່ປັບນີ້ ໂຕປັບນີ້ບໍ່ງາມຫັ້ນນະ ພີ່ນ້ອງເອີຍ ເວົ້າຫຍອກປະມານນີ້ ນ້ອງເພິ່ນກໍເລີຍແບບວ່າ ຖຸຍນ້ຳລາຍແບບປຶດໃສ່ນະ ກໍເລີຍວ່າບໍ່ດີປານໃດເນາະ. ແຕ່ວ່າກະທາງເຮົາກະ ຫຼັງໄມເຮົາກໍແຈ້ງບອກທາງນ້ອງເພິ່ນເນາະ ເພິ່ນອາດຈະເປັນຄົນເວົ້າແບບບໍ່ຄ່ອຍນັ້ນປານໃດ ກໍຢ່າໄປຖືສາທາງນ້ອງເພິ່ນເນາະ ພີ່ນ້ອງເນາະ. ດຽວກໍດີຂຶ້ນແລ້ວພີ່ນ້ອງ ກໍມີດີມີຮ້າຍ ມີຄຳເວົ້າຄຳຈາຫັ້ນແຫຼະເນາະ ຄ່ອຍເວົ້າຄ່ອຍຈາເອົາເນາະ. ໄປຫັ້ນແຫຼະພີ່ນ້ອງເນາະ ກໍໃຫ້ໂທດໃຫ້ອະໄພທາງນ້ອງເພິ່ນເນາະ ທາງໃດກໍຂໍໂທດຂໍອະໄພທາງພີ່ນ້ອງ FC ເຮົາຫຼາຍໆເນາະ ເພາະວ່າມື້ວານນີ້ລົງໄປກັບບໍ່ເຊັງກັນ ຕາມທີ່ເຫັນຫັ້ນແຫຼະພີ່ນ້ອງເອີຍເນາະ. ມີແຕ່ວ່າກໍມາມື້ນີ້ບາດນີ້ເນາະ ຊິເປັນຈັ່ງໃດ ເບິ່ງນຳກັນອີກເນາະ. ໂອ້ຍ ຜູ້ ໄປເນາະ. ຖ້າຊິໃຫ້ທາງບໍ່ຊຽງເວົ້າໃນນາມໂດຍຕົງນີ້ນີ້ ທາງນ້ອງອອຍ ຫຼືວ່າທາງອັນນີ້ກັບນ້ອງມາຍນ້ອງທານນີ້ຈະແຕກຕ່າງກັນໄດ໋ພີ່ນ້ອງເນາະ ເພາະວ່າທາງນ້ອງອອຍນີ້ຈະເປັນຄົນພື້ນຖານທີ່ເກີດມາແລ້ວກໍຈະລ້ຽງນ້ອງ ແລ້ວກໍເຮັດວຽກແດ່ບໍ່ເຮັດແດ່ເນາະ. ແຕ່ວ່ານ້ອງມາຍນ້ອງທານນີ້ຈະເປັນເດັກກຳພ້າພໍ່ເນາະ ແລ້ວມາຢູ່ອາໄສກັບພໍ່ນ້າແຕ່ນ້ອຍໆ ມີແຕ່ເຮັດວຽກຢ່າງດຽວເນາະ ມັນກໍເລີຍພື້ນຖານບໍ່ຄືກັນຫັ້ນນະພີ່ນ້ອງເນາະ. ພື້ນຖານແຈ້ງເກີດນີ້ຈະເປັນຄົນຂະຫຍັນເນາະ ທາງນ້ອງມາຍນ້ອງທານແຕ່ໃດມາ ແຕ່ວ່ານີ້ທາງນ້ອງເພິ່ນນີ້ ທາງນ້ອງອອຍນີ້ຈະເປັນຄົນອີກມຸມມອງໜຶ່ງເນາະ. ມາເບິ່ງນຳກັນເນາະ ມື້ນີ້ເປັນແນວໃດ ຜູ້ພາກັນອັນນີ້ຢູ່. ໂອ້ຍເນາະ ຄືບໍ່ງາມແທ້ດິນຜືນນີ້ເນາະ ຄືບໍ່ຄັກເນາະ. ສູ່ໝ່ອງຕິດເຮືອນພໍ່ຕູ້ນັ້ນງາມກວ່າ. ກໍງາມຢູ່ແຫຼະ ແຕ່ທາງນີ້ກໍງາມຄືກັນ ເນາະ. ທາງນີ້ກໍງາມຄືກັນ. ບໍ່ຄັກປານໃດອັນນີ້ເນາະ. ທາງນີ້ກໍງາມຄືກັນນະ. ໂອ້ ໃສອັນນ້ອງອອຍບໍ່ໄດ້ມາບໍ່ຊະ? ໃສ? ນີ້ແຫຼະອອຍ. ຄົນໃດນ້ອງອອຍ? ນີ້ແຫຼະອອຍ. ເຫັນ ຄືເຫັນແຕ່ນ້ອງປານ ບໍ່ແມ່ນບໍ່? ນີ້ແຫຼະອອຍນີ້ປ້າ. ເອົາຢູ່ນີ້ບໍ່ຊະ? ໂອ້ຍ ເອົາຢູ່ດີມີແຮງ ສະບາຍດີເນາະ. ໃສ່ຊຸດອີ່ຫຍັງເກາະເພິ່ນຮ້ອງນະ ຄືໃສ່ແປກແທ້ມື້ນີ້. ຂ້ອຍນຶກວ່າມາຊິໃສ່ຊຸດເສື້ອເກົ່າອີກນະ ບໍ່ແມ່ນອັນນີ້ເນາະ. ໂດຍ ຫາກະມາແຕ່ອາບນ້ຳ. ໂດຍ ເອົາ ບໍ່ຊຽງໜີບໄມກ່ອນ. ຫາກະມາແຕ່ອາບນ້ຳ. ໂດຍ. ອາບແຕ່ເວັນແຕ່ດ່ຽງແທ້. ອາບ ເຮົາຫຼິ້ນ ເຮົາຫຼິ້ນໃສ່ໝາກປົງ ແລ້ວເຮົາກະໃສ່ນ້ຳ. ຢູ່ໃສນະ? ພຸ້ນ ຢູ່ເຮືອນເຮົາ ເຮົາກັບນາງປານເຮັດ. ເຮົາຫຼິ້ນ. ເອົາ ອາບນ້ຳມັນມາແລ້ວ ແລ້ວກໍມີແຕ່ວ່າຄ່ຳມາກໍຫາກິນເຂົ້າກິນນ້ຳ ແລ້ວກໍນອນເນາະ. ໂດຍ. ເປັນຢູ່ໃດເນາະ ທີ່ດິນທີ່ທາງເຮົາ ອັນນີ້ເພິ່ນປັບໃໝ່ອີກບໍ່ນີ້ນະ? ໂດຍ ຫາກໍພໍ່ເຮົາປັບແຕ່ມື້ເຊົ້ານີ້ ແລະ ແຕ່ມື້ວານນີ້. ໃຊ້ໝາກຈົກໝາກຈອກຂຸດປັບເອົາໃໝ່ອີກເນາະ. ໂດຍ. ຄັກແລ້ວນີ້ເນາະ ມີແຕ່ລຸ້ນນຳທີ່ຝົນນັ້ນແຫຼະຕົກລົງມາບັດນີ້ເນາະ ວ່າຊິເປັນແນວໃດ. ຄັນວ່າຝົນຕົກລົງມານີ້ ມັນຊິຖາດ ມັນຊິລາດລົງມາພີ້ເລີຍແລ້ວບາດນີ້. ຄັນວ່າແຖວລຸ່ມພຸ້ນມັນໂອເຄແລ້ວຢູ່ ມັນຍັງ ມັນເຈີນໄປພຸ້ນນັ້ນແຫຼະເນາະ. ໂດຍ. ເຮົາຕ້ອງເຮັດຖານໂຕນີ້ແລ້ວນີ້ ພີ່ ຍັງເອົາໄວ້ກ່ອນ ຕ້ອງເຮັດຖານໂຕນີ້ໄດ້ໃຫ້ມັນດີ. ນີ້ໂຕນີ້ໄດ້ນີ້ ໃສ່ມາເອົາໃໝ່ອີກ. ຄັນວ່າເຮັດຖານບໍ່ດີແນວນີ້ ຝົນນ້ຳມານີ້ ເຈີນໄປເບິດເລີຍແຖວນີ້ ໄຫຼລົງໄປພຸ້ນແຫຼະ ປ່າມັນພຸ້ນແຫຼະ. ໄມ້ແຕ່ພຸ້ນນະ ເຮົາຍັງຊິຕໍ່ ເອົາໄມ້ຕໍ່. ນີ້ນັ້ນແຫຼະ. ອັນນີ້ອັນຢູ່ແລນເລີຍບໍ່ອ້າຍນີ້ນະ? ໂດຍ. ໂອ້ ຄັນວ່າດິນຫຼາຍຢູ່ວ່າເຮົາເອົາເກີຍລົງໄປອີກຈັກໜ້ອຍເນາະ. ໂດຍ. ເພື່ອເວລານ້ຳມາເດ້ ໃຄແນ່ ມັນໃຫ້ມັນຫຼຸດຕົວຫຼຸດໄປເລີຍຫັ້ນນະ ມັນກໍຍັງໄຄຢູ່. ມັນເລີຍເດ້. ອັນນີ້ຕາມຊື່ໆ ແຕ່ເຮົາແທກເປັນມື້ນັ້ນເລີຍ. ດິນນັ້ນເບິດຄັກແລ້ວບາດນີ້ເນາະ. ໂດຍ. ປັບມື້ວານນີ້ກັບມື້ວານນີ້ປັບກໍບໍ່ໄດ້ເອົາເລີຍ ຫຼັກຕົວນີ້ ແຕ່ເຮົາປັກມື້ນັ້ນເລີຍ. ເອົາສ່ຳກັນເລີຍ. ຄັນວ່າດິນຍັງຫຼາຍກໍຍັງວ່າເອົາຢູ່ເທິງພຸ້ນ ເອົາຂຸດລົງມາໃສ່ຕົວພີ້ອີກເນາະ. ໂດຍ. ມັນຍັງຄ່ອຍເດ້ ມື້ໃດກໍພໍແຕ່ຝຸ່ນມາຫາ. ຂຸດມາພີ້ເບິດ. ອັນວ່າແຖວເທິງພຸ້ນຂໍນຳລາວບໍ່ໄດ້ບໍ່ຊະ? ຂຸດເອົາຢູ່ເທິງ. ໄດ້ຢູ່ດອກ ສ່ຳໃດສ່ຳໜຶ່ງເນາະ. ຂຸດເອົາສ່ຳໃດສ່ຳໜຶ່ງນຳມາໃສ່ອີກເນາະ. ໂດຍ. ເພາະອັນວ່າດິນຜືນນີ້ແຫຼະ ເພາະມັນບໍ່ອັນນັ້ນເດ້. ອັນນ້ອງປານ ມາພີ້ ມາຈັບກ້ອງໃຫ້ບ່າວຊຽງແດ່. ໂອເຄ ມາຈັບເທິງນີ້ກໍໄດ້. ຕົກກໍແລ້ວເຮັດລໍ ບໍ່ມີລໍ. ເອົາເຈົ້າຍ່າງນຳເດີ. ໂດຍ. ມີລໍໃຄແນ່. ໄປ ແລ້ວຮຽບຮ້ອຍແລ້ວເນາະ. ໂດຍ. ເບິດມື້ເລີຍເຮັດເດ້ ປັບມື້ນີ້. ມື້ນີ້ບໍ່? ໂດຍ ເມື່ອວານນີ້ເຮັດຂາຍປະມານ 2 ຊົ່ວໂມງ. ມື້ນີ້ເຮັດເບິດມື້ເລີຍມື້ນີ້ເນາະ. ໂດຍ ໂດຍ ແດດກໍມາຢູ່ຮົ່ມມາອີກ. ລູກແດ່ ຫຼານແດ່ ມາເຮັດ ຊ່ອຍກັນເນາະ. ທາງອັນເອື້ອຍເຈົ້າໄດ້ສະເມືອແລ້ວບໍ່? ໂດຍ ເມືອແຕ່ມື້ວານນີ້ ເມືອແຕ່ມື້ວານນີ້. ໂດຍ ຢ້ານຝົນຕົກ ກະນ້ຳຂຶ້ນຫຼາຍ ແລ້ວກະໄປບໍ່ໄດ້. ຊິເມືອບໍ່ໄດ້. ເພາະວ່າມັນມີຫ້ວຍເດ້ເນາະ. ໂດຍ ຂ້າມໄປ ຫ້ວຍສອງອັນ. ຂ້າມສອງຫ້ວຍເລີຍ ຫ້ວຍນ້ອຍ ຂ້າມສອງຫ້ວຍເນາະ. ຫ້ວຍໃຫຍ່ຫັ້ນແຫຼະ ຍາກ. ບໍ່ໄດ້ມີຂົວເດ້ເນາະ. ບໍ່ມີ. ເພິ່ນມີແຕ່ວ່າຂ້າມແບບທຳມະຊາດ. ໂດຍ. ປັບດິນງາມອີ່ດອກເນາະ ບັດຊື້ມັນມາປູກບັດນີ້ເດີ. ບໍ່ຢາກ. ຮະ? ເຮັດເຮືອນ ຊິເອົາເຮືອນຫຼັງນັ້ນ ຊິປູກບ່ອນນີ້. ເຮືອນໂຕໃດນະ? ເຮືອນໂຕນັ້ນ. ມ້າງໂຕນັ້ນບໍ່? ໂດຍ. ມ້າງ ມ້າງລະກັນ. ເອົາມ້າງແລ້ວຊິຢູ່ໃສບັດນີ້? ເອົາ ຊິປູກບ່ອນນີ້ກັນແລ້ວກໍນອນຢູ່ບ່ອນນີ້ອີກ. ເອົ້າ ຄືຊ່າງວ່າແທ້ ຄືຊິປູກໄວແທ້. ເອົາ ປູກໄວ້ ໄດ້ດິນແລ້ວ. ໄມ້ມີແລ້ວບໍ່? ກໍໄປຕັດ. ຫຼືວ່າເອົາເຮືອນໄມ້ຫຼັງເກົ່າຫັ້ນບໍ່? ໂດຍ ເອົາຫຼັງເກົ່າຫັ້ນ. ເຮືອນຫຼັງໂຕຈະຢູ່ຫັ້ນບໍ່? ໂດຍ. ເອົາຫຼັງນັ້ນລະກັນໄມ້ ລະກະຕັດໄມ້ ແລ້ວຕັດລະກະມາປູກເຮືອນ. ເອົາໂຕໃດກໍງາມກໍເອົາໂຕນັ້ນແຫຼະ ໂຕໃດບໍ່ງາມກໍປະ. ບ່ອນຊິມ້າງເຮືອນໂຕນັ້ນນະ ມາປຸກຢູ່ພີ້ຊັ້ນບໍ່ອ້າຍ? ໂດຍ. ຄືວ່າແລ້ວມັນ ເຮົາມາຢູ່ດິນເຮົາແລ້ວສະບາຍເນາະ. ໂດຍ. ຢູ່ພຸ້ນກະ ປະມານເດືອນ 10 ໄປແລ້ວ ຢາກມ້າງເຮືອນໂຕນີ້ ຝົນຕົກແດ່ ຝົນບໍ່ຕົກ ເບິ່ງທີ່ທາງກ່ອນເນາະ. ໂດຍ. ບາງເທື່ອຟ້າຝົນຕົກມາ ໃຫ້ມັນເຫັນອັນນີ້ແດ່ຈັກໜ້ອຍເນາະ. ໂດຍ. ມັນເຈັບມັນຫຍັງກ່ອນ. ໂດຍ. ໃຫ້ດິນແຈບດິນຫຍັງກ່ອນ ຊັ້ນຊິປຸກໃໝ່. ກະນີ້ຫາກະເກດມື້ວານນີ້ ບັດມາປຸກໃສ່ ໂອ້ ຈັກໜ້ອຍເຮືອນໂຫຼມໄດ໋ ຢ່າງໜ້ອຍຫະ ເຮືອນໂຫຼມເພິ່ນຍັງມາຍຸງອີກເດ້. ເຮືອນເປັນແບບນັ້ນກະໂທດນ້າບ່າວແຫຼະ ນ້າບ່າວໃຫ້ປູກ. ຈັ່ງໜ້ອຍນັ້ນແຫຼະ ຍັງວ່າກໍໄດ້ວ່າໃຫ້ມັນແຈບກ່ອນເນາະ. ມັນແຈບ ມັນແໜ້ນ ມັນໜາກ່ອນ. ເອີຍ ນີ້ມີແຕ່ທາງນ້ຳລົງມາຊ້ຳນີ້ ເຮືອນຢາກຈະປຸກຊັ້ນນີ້ພໍແຮງແຫຼະ. ໄປຕາມມັນແຫຼະ. ຂຸດໄປຕາມຄອງນ້ຳໄປຊິ. ເຮັດໃດມັນໄຫຼແລ້ວກໍ ທາງນັ້ນຂຸດທາງນັ້ນ ເຮັດຄອງຫັ້ນແຫຼະ ຕ້ອງເຮັດຄອງ. ຄັນບໍ່ເຮັດຄອງນີ້ ປຸກເຮືອນຢູ່ນີ້ ນ້ຳນີ້ເຕັມເບິດເລີຍແຖວນີ້. ຕ້ອງເຮັດຄອງລົງພີ້ກໍໄດ້ ເຮັດຄອງລົງພີ້ກໍໄດ້. ນ້ຳໄຫຼມາແຕ່ເຮືອນເຮົາກໍລົງປະຕູນັ້ນຄືກັນ ມັນກໍທະລັກເຂົ້າເຮືອນເຮົາພຸ້ນເນາະ. ພີ້ກໍໄດ້ນີ້ ເຈົ້າເຮັດຄອງ ເຮັດຄອງລົງມາທາງຫຼັງບ້ານພີ້ ມາຂ້າງໆພີ້ ໃຫ້ມັນລົງໄປທາງປ່າພີ້ ພີ້ເລີຍ. ບໍ່ລົງໄປພຸ້ນມັນຊິຖ້ວມເຮືອນພໍ່ຕູ້ອີກ. ເຮັດພີ້ກໍໄດ້ ໂຄ້ງມາພີ້ທາງຫຼັງບ້ານພີ້. ຈະແມ່ນເຮັດຈັ່ງໃດ ຢ່າມັນແຫຼະ ເອົາກໍໃຫ້ມັນລົງທາງນີ້ ນ້ຳ ຈະລົງທາງພໍ່ຕູ້ກໍເຮັດຈັ່ງໃດ ຕາມມັນແຫຼະ ທຳມະຊາດເຮັດຈັ່ງໃດ ມັນກໍຫ່ວງບໍ່ໄດ້ແຫຼະ. ແມ່ນຫັ້ນແຫຼະເນາະ ມັນເວົ້າຍາກ. ນ້ຳໄຫຼມາແຕ່ເຮືອນເຮົາກໍລົງເຮືອນພໍ່ຕູ້ແລ້ວ ຕາລາງເຮືອນພໍ່ຕູ້ກໍເຕັມເລີຍນ້ຳ. ຈັ່ງວ່າຈັ່ງຄຸຍນຳກັນເນາະ. ໂດຍ. ອັນນີ້ນັ້ນປັບແຕ່ຕອນທ່ຽງນີ້ຊັ້ນບໍ່ ນີ້ນະ ເບິດນີ້ນະ? ໂດຍ ຕອນເຊົ້າ ແລະຕອນທ່ຽງ ເພາະເຮົາຕອນແລງການຮົ່ມແລ້ວບໍ່ໄດ້ປັບ ໝົດແລ້ວແລ້ວ ເພາະວ່າແລ້ວເບິດແລ້ວເນາະ. ໂດຍ. ມື້ອື່ນລະກໍຂຸດໃຫ້ເປັນສະຫ້ອງຫັ້ນແຫຼະ ຢ້ານເວລາຝົນຕົກນ້ຳກໍຊິຫ້ອຍຢູ່ທາງນີ້ ລອຍທາງນີ້. ນີ້ແລ້ວບາດນີ້ເນາະ ຈັ່ງຄ່ອຍເຮັດຄ່ອຍເອົາ ເນື່ອງຈາກປັບໄປມັນກໍງາມຢູ່ເນາະ. ໂດຍ. ຄັນເຮົາບໍ່ເຮັດນີ້ຍັງກະເຕັກແລ້ວ ຍັງບໍ່ງາມແລ້ວນີ້. ແລ້ວລົດພອດແລ້ວ ເຮັດແລ້ວກະມັນກະຊິກວ້າງ. ໂອ້ ແຕ່ງຕົວງາມເນາະມື້ນີ້ເນາະ. ບໍ່ໄດ້ງາມ ເສື້ອງາມ. ເສື້ອງາມ. ໂດຍ. ຄົນບໍ່ໄດ້ງາມບໍ່? ໂດຍ. ຄົນນະຂີ້ຮ້າຍບໍ່? ແມ່ນ. ອໍ ຂີ້ຮ້າຍ ເປັນຈັ່ງໃດຄືວ່າຂີ້ຮ້າຍ? ອ້າວ ຂີ້ຮ້າຍກໍຄົນຂີ້ຮ້າຍ. ສະແດງວ່ານີ້ ຄົນນີ້ໃສ່ເສື້ອບໍ່ສົມກັບຊຸດຊະເນາະ. ຊຸດນີ້ ແມ່ນບໍ່? ແມ່ນ. ແມ່ນບໍ່ນ້ອງປານ? ແມ່ນ. ອ້າວ ຂະໜາດ ໂອ້ ນັດໝູ່ກໍວ່າແມ່ນ ນະ ວ່າເບິ່ງແນວໃດ ເຂົາວ່າຊຸດໂຕເຮົາງາມ. ງາມຍ້ອນຊຸດເນາະ. ໂດຍ. ໂອ້ ຕົວຈິງຄົນນະບໍ່ໄດ້ງາມ. ໂດຍ. ຂີ້ຮ້າຍເນາະ. ໂດຍ. ໂອ້ ນ້າບ່າວກໍຄືກັນ ຍ້ອນຂາວມັນເປັນຫຼໍ່. ແມ່ນບໍ່? ແມ່ນ. ໃສຂາວຢູ່ໃສເດືອງ? ຂາວ. ໃຫ້ເບິ່ງແຂນເຈົ້າ ເຈົ້າຍັງຂາວກວ່າຂ້ອຍ. ໂອ້ ນ້າບ່າວຍອງຕົວເອງ. ຂ້ອຍດຳ ຂ້ອຍ ດຳແບບນີ້ ດຳ ເສື້ອນີ້ດຳ ເສື້ອແບບນີ້ເນາະ. ໂດຍ. ໂອ້ ແບບນີ້ລະດຳ. ຄືວ່າອົບຜິວຢູ່? ບໍ່ໄດ້ອົບ ນີ້ເສື້ອແຂນຍາວ. ເອົາເສື້ອແຂນຍາວທຳມະດາບໍ່ນີ້ນະ? ໂດຍ. ເອີ. ນາງປານ ແຕ່ຕອນທ່ຽງນີ້ອົບຜິວ ເສື້ອສອງຜືນ. ໂອ້. ເຮົາບໍ່ໄດ້ໃສ່ເສື້ອແຂນຍາວ ໃສ່ແຕ່ເສື້ອຂາສັ້ນ. ອົບຜິວເນາະ. ເອົາ ມັນຢາກໄດ້ຂາວ. ຢາກຂາວເນາະ. ໂດຍ. ລະວັງຫາຍໃຈບໍ່ໄດ້ເດີ ຜົວແຮງໄດ໋ເນາະ. ໂດຍ ຄືເອື້ອຍໄມ້ກໍຄືກັນ. ເອີ ໃສ່ຊຸບມື ໃສ່ຊຸບຕີນ. ໂດຍ ເອົາ ເວລາຖອດແລ້ວມັນເມື່ອຍ. ຫຼາຍຊຸດ. ເສື້ອມາແຕ່ໃສເກາະນີ້ນະ? ເສື້ອໂຕນີ້ ນີ້ບ່າວເພິ່ງໃຫ້. ອັນນີ້ໄດ໋. ໂດຍ. ໂອ້ ລາວກໍຈັກຊື້ເສື້ອໃຫ້ແບບນີ້ໃຫ້ອັນນີ້ເນາະ. ເອື້ອຍເຮົາສອງໂຕ ເຮົາສອງໂຕ. ເຮົາໜຶ່ງໂຕນັ້ນເປັນຊົງ. ພໍດີເຈົ້າໃສ່ເດ້ນີ້ ເສື້ອນີ້ກໍເນາະ. ໂດຍ. ເອົາ ສະຫຼຸບແລ້ວກະງາມທັງຄົນ ງາມທັງເສື້ອເນາະ ຈັ່ງບໍ່ເສຍໃຈ. ຈັ່ງໄດ້ວ່າງາມແຕ່ເສື້ອ ຄົນຂີ້ຮ້າຍ ໂອ້ ບໍ່ຄັກປານໃດ ແລ້ວເມືອໄປຖອດຖິ້ມ ບໍ່ແຮງນະ ບໍ່ໜ້າບໍ່ໄດ້ໃສ່ເນາະ ບໍ່ໄດ້ເດ້ເນາະ. ບໍ່ໄດ້ຖອດ. ເອີ. ຫຼືຈະເປັນບໍ່ງາມ ຫຼືມັນງາມກໍບໍ່ຖອດ ນຸ່ງກ່ອນຈັ່ງຖອດ. ງາມທັງຄົນ ງາມທັງເສື້ອຫັ້ນແຫຼະ ສ່ຳກັນຫັ້ນແຫຼະເດີ ເພິ່ນຈັ່ງໃດເພິ່ນຈຶ່ງເຂົ້າກັນໄດ້ເບາະ. ຄົນຂີ້ຮ້າຍເສື້ອງາມກໍບໍ່ຄືເດ້ ມັນຕ້ອງສ່ຳກັນເນາະ. ເອີ ໄປເນາະ ໜຶ້ງເຂົ້າໜຶ້ງນ້ຳແລ້ວບໍ່? ຮຽບຮ້ອຍແລ້ວ. ໂດຍ. ເອື້ອຍຫາກະມາແຕ່ສອນ ແມ່ເຮົາຫາກະມາແຕ່ຮັບຈ້າງຄືກັນ. ເຮົາເອົານ້ອງ ແມ່ໄປຮັບຈ້າງ. ໂດຍ. ຮັບຈ້າງຫຍັງລະ? ຮັບຈ້າງຮູດເຂົ້າຄືກັນ ແຕ່ມື້ວານນີ້ກໍໄປ. ຮັບຈ້າງຮູດເຂົ້າ. ໂດຍ. ຮູດເຂົ້າໄຮ່ເຮົານີ້ບໍ່? ຮູດໄຂ່ ຮູດເຂົ້າ ເຂົ້າບ່ອນສວນມັນ. ເຂົາປູກ. ວັນເທົ່າໃດເພິ່ນໃຫ້ນະ? ຄັນເຕັມໜຶ່ງມື້ລະກະແສນໜຶ່ງ. ມື້ລະແສນ. ໂດຍ. ມື້ນີ້ລາວໄປເບິດມື້ບໍ່ແມ່ເຈົ້າ? ໂດຍ. ມື້ວານນີ້ກະສ່ຳນີ້ມາ ມື້ວານນີ້ເຂົາຍັງຫຼິ້ນມາສ່ຳນີ້ ແຕ່ມື້ນີ້ເຂົາຍັງ ເຂົ້າທີ່ເຂົາຮູດນັ້ນນ້ອຍ ແລ້ວກະເມືອກາງເວັນ. ຄັນຊິເວົ້າກໍຂຶ້ນຢູ່ກັບວຽກງານເນາະ ກັບເຂົ້າເນາະ. ໂດຍ. ເອີ ເອົາ ອັນບໍ່ແຊງຊິຖາມ ໃນຄອບຄົວເບິດນະມີຈັກຄົນເກາະ? ເກົ້າ. ເກົ້າຄົນ. ໂດຍ. ແລ້ວບໍ່ແຊງຊິຖາມ ໜັກສຸດນີ້ ໃຜເຮັດວຽກໜັກທີ່ສຸດໃນຄອບຄົວເຈົ້າ? ແມ່ກັບພໍ່. ແມ່ກັບພໍ່. ໂດຍ. ບັດນີ້ແມ່ກັບພໍ່. ໂດຍ. ແລ້ວໃຜເຮັດວຽກໜັກກວ່າກັນອີກ? ສ່ຳກັນ. ຮະ? ສ່ຳກັນ. ສ່ຳກັນ. ໂດຍ. ພໍ່ກໍເຮັດວຽກໜັກ. ໂດຍ. ແມ່ກໍເຮັດວຽກໜັກເນາະ. ໂດຍ. ຄືໜັກສຸດນີ້ຄືບໍ່ມີເລີຍ ຄົນທີ່ເຮັດວຽກໜັກທີ່ສຸດເດ້ນະ ຕາມທີ່ເຈົ້າເບິ່ງ ມີໃຜໃນຄອບຄົວເຈົ້າ? ມີແຕ່ພໍ່ ແລະເຮົາ ບາງເທື່ອກະເວລາແດດແຮງ ແລ້ວກະເຂົ້າຮົ່ມກ່ອນ ແລ້ວຈັ່ງແດດຈັ່ງຮ້ອນ. ບໍ່ ແບບວ່າຄົນໄປເຮັດວຽກຕະຫຼອດຫັ້ນນະ ແບບໄປແທບຈະບໍ່ໄດ້ຢຸດຊຸມື້ຊຸມື້ນະ ຄອບຄົວເຈົ້ານີ້. ແມ່ໄປຕະຫຼອດ. ແມ່ເຈົ້າບໍ່? ໂດຍ. ພໍ່ບາງເທື່ອກະມີວຽກ ໄປງານດອງແດ່ ບາງເທື່ອໄປງານດອງຫຼານແດ່. ສະແດງວ່າເຮັດວຽກໜັກຕະຫຼອດນີ້ ແບບວ່າໄປຫາຢູ່ຫາກິນຊີ້ນີ້ ມີແຕ່ແມ່ເນາະ? ໂດຍ ແມ່. ບາງເທື່ອກໍພັກເວລາວັນເສົາ ບາງເທື່ອກໍວັນຈັນ ບາງເທື່ອວັນທິດ ແລ້ວພັກຕະຫຼອດວັນທິດ. ບາງເທື່ອກໍບໍ່ໄດ້ພັກເລີຍ ວັນຈັນຮອດວັນສຸກ ວັນເສົາ. ບາງເທື່ອກໍພັກແຕ່ວັນທິດແມ່. ພໍ່ເວລາເຮັດວຽກບໍ່ຄືແມ່ ພໍ່. ເອົ້າ ເປັນຈັ່ງໃດຄືວ່າບໍ່ຄື? ບໍ່ຄືພໍ່ ບາງເທື່ອເຮັດວຽກ ບາງເທື່ອການເຮັດ ບາງເທື່ອມີງານມີຫຍັງລະພໍ່ໝົດໄປ. ແບບຄືໄປງານດອງ. ໂດຍ. ງານແບບ ຊ່ອຍໃນບ້ານເຮືອນໃນຊານເນາະ. ໂດຍ. ມີແຕ່ອັນງານແບບນີ້ນີ້ ມີແຕ່ທາງພໍ່ໄປ. ໂດຍ. ແມ່ ບາງເທື່ອເຂົາເຮັດງານດອງຢູ່ບ້ານເຮົານີ້ກະຢູ່ເຮືອນຄືກັນ. ໃຫ້ລູກຫຼານໄປກິນ. ໂດຍ ແຕ່ວ່າງານຫຼັກກ່ຽວກັບງານຊ່ອຍ ແບບວ່າໝູ່ມາຫາຂຶ້ນເຮືອນຂຶ້ນຊານ ຫຼືວ່າໄປຊ່ອຍວຽກຊ່ອຍງານ ງານດົກງານດອງນີ້ມີແຕ່ພໍ່ເນາະ. ໂດຍ ບາງເທື່ອກະແມ່ຄືກັນໄປ. ສະຫຼັບກັນເນາະ. ໂດຍ ແຕ່ແມ່ບໍ່ໄດ້ໄປຕະຫຼອດ ພໍ່ໄປຕະຫຼອດ. ໂດຍ ເຮົາກໍຄືກັນກັບເອື້ອຍເຮົາ. ສະແດງວ່າແມ່ເຈົ້ານີ້ເຮັດວຽກງານໜັກເດ້ນີ້ເນາະ. ໂດຍ. ເຄີຍຖາມລາວຢູ່ບໍ່ ເມື່ອຍຢູ່ບໍ່? ເຈົ້າເຄີຍຖາມແມ່ຢູ່ບໍ່? ບໍ່ເຄີຍ. ເອົ້າ ເປັນຫຍັງຄືບໍ່ຖາມລາວແດ່? ເຈົ້າມາແຕ່ວຽກຊິເມື່ອຍຢູ່ບໍ່ແມ່? ເຈົ້າບໍ່ໄດ້ຖາມຈັກເທື່ອບໍ່? ເຈົ້າກິນເຂົ້າແຊບຢູ່ບໍ່ມື້ນີ້? ບໍ່ຖາມ. ຢ້ານແມ່ຮ້າຍ. ເອົ້າ ມັນບໍ່ໄດ້ແມ່ນຄຳຮ້າຍເດ້ລູກ. ມັນເປັນຄຳຊົມໄດ໋ນີ້ນະເນາະ. ເຈົ້າຖາມແມ່ນີ້ລາວດີໃຈເດ້. ເຈົ້າເມື່ອຍບໍ່ແມ່? ບໍ່ເຄີຍ. ບໍ່ເຄີຍຖາມ. ຖາມລາວເບິ່ງເດີບາດນີ້ເດີ. ໂດຍ. ຖາມລາວເບິ່ງແລ້ວລາວຊິແປກໃຈແລ້ວ ເອົ້າ ເປັນຫຍັງລູກຂ້ອຍຄືມາຖາມແນວນີ້? ລາວ ຄວາມຮູ້ສຶກທາງຜູ້ເປັນແມ່ລາວຊິດີໃຈໂລດໄດ໋ບາດນີ້. ໂດຍ. ນັບຄະແນນເຕັມໆໂລດໄດ໋ຫາເຈົ້າ. ທາງຜູ້ໃຫຍ່ຍັງບໍ່ປານໃດເດ້ ທາງເຈົ້ານັ້ນຖາມ ເພາະວ່າໃຫ້ຄວາມສຳພັນກັບທາງແມ່ນີ້ຊິດີເດ້. ໂດຍ. ລາວມາແຕ່ເຮັດວຽກເມື່ອຍໆ ບັດ ໂອ້ຍ ແມ່ເມື່ອຍບໍ່ ເຮັດວຽກກະ ໂອ້ຍ ຂອບໃຈທາງແມ່ ເພິ່ນກໍມີກຳລັງໃຈໄດ໋. ລອງຖາມລາວເບິ່ງເດີ ບໍ່ເຊື່ອເດີ. ໂດຍ. ຄວາມຮູ້ສຶກລາວນີ້ຊິປ່ຽນໂລດໄດ໋ ລາວກໍຊິມານອນກາຍຕະຜາກ ຊິບອກວ່າ ລູກຂ້ອຍຄືມາຖາມແນວນີ້ເນາະ ເປັນຫ່ວງຂ້ອຍ. ຄວາມຮູ້ສຶກຊິດີໂລດເນາະ. ໂດຍ. ຕອນນີ້ລາວເອົານັ້ນບໍ່ ເອົານ້ອງຊັ້ນບໍ່? ໂດຍ. ລູກຫັ້ນແຫຼະເນາະ ນ້ອງນ້ອຍຫັ້ນແຫຼະເນາະ. ໂດຍ. ນ້ອງຫຼ້າ. ນ້ອງຫຼ້າໝູ່. ເຮົາເປັນລູກທີສາມ. ເຈົ້າເປັນຄົນທີສາມ? ໂດຍ. ນ້ອງຜູ້ຕິດຂ້ອຍນັ້ນຜູ້ຊາຍ ແລ້ວຊາຍຜູ້ຍິງ ແລ້ວຜູ້ຍິງຜູ້ຍິງອີກ ແລ້ວຜູ້ຍິງ ແລ້ວຜູ້ຊາຍ ຜູ້ຊາຍເປັນລູກຫຼານນີ້ເລີຍ. ບັດນີ້ອັນຄົນສຸດທ້າຍນີ້ກໍຈົບແລ້ວລະວ່າ ບໍ່ໄດ້ເອົານ້ອງອີກບໍ່? ບໍ່ຮູ້. ບອກລາວວ່າພໍເດີ ຊີ້ເນາະ ບອກພໍ່ເຈົ້າເດີ ພໍເດີ ພໍເດີ ຊີ້ເນາະ. ນີ້ກໍ ເຮົາກໍວ່າແນວນັ້ນຫັ້ນແຫຼະ. ບໍ່ໄຫວເດ້ ຊີ້ເນາະ. ໂດຍ ເຮົາກໍຄືກັນ ລ້ຽງນ້ອງບໍ່ໄຫວ ເມື່ອຍ. ຫຼາຍຄົນແລ້ວ ໂຕຊິໃຫຍ່ເນາະ. ໂດຍ ແຕ່ນ້ອງຕິດຜູ້ເຮົານັ້ນເປັນຜູ້ຊາຍນະ ເຮົາບໍ່ໄດ້ລ້ຽງ ເຮົາຍັງນ້ອຍ. ເຮົາຍັງປະມານ 5 ປີສ່ຳນັ້ນແຫຼະ. ແຕ່ຄົນສຸດທ້ອງນີ້ເຈົ້ານັ້ນດູແລແນວນີ້ເນາະ ຜູ້ນີ້ເນາະ. ກໍບອກແມ່ນຳ ພໍແລ້ວແມ່ເດີ ບາດນີ້ຊິ. ໂດຍ. ອັນເພາະວ່າ 2 ປີກ່ອນໜ້ານີ້ ບໍ່ຊຽງມາກັບລຸງເຮີມຢູ່ນີ້ພີ່ນ້ອງເອີຍ ມາເຂົ້ານ້ຳໃຫ້ ເຂົ້ານ້ຳໃຫ້ ຊິມີເຂດທາງນ້ອງອອຍນີ້ຄອບຄົວໜຶ່ງ ນ້ອງມາຍຄອບຄົວໜຶ່ງ ແລ້ວກໍທາງພໍ່ຕູ້ 7 ປີ ມີຢູ່ສາມເຂດ 2 ປີນະ ແລະ ກ່ອນໜ້າ ແລ້ວບັດນີ້ນ້ອງເຈົ້ານີ້ຊິມີສອງຄົນເດ້ເນາະ. ໂດຍ. ຄ້າຍໆກັນເນາະ ຄອດຫັ້ນນະພີ່ນ້ອງ ຄອດປີນັ້ນແຫຼະ ແຕ່ວ່າຜູ້ນ້ອຍໆຜູ້ນີ້ຫາຈະຄອດປະມານໄດ້ປີ 2 ປີນີ້ແຫຼະ ຜູ້ນີ້ເນາະ ປີປາຍບໍ່? ໂດຍ. ຫາກະປີປາຍ. ເພາະວ່າຍັງນ້ອຍໆຢູ່ນະພີ່ນ້ອງ. ເອົາໄດ້ເນາະ ກໍສະແດງວ່າທາງໃນຄອບຄົວນີ້ໜັກສຸດກໍຄືຜູ້ເປັນແມ່ເນາະ ລາວບໍ່ຍັງຈ່ອຍຊ້ຳເນາະ. ໂດຍ. ໂອ້ ລາວກິນເຂົ້າແຊບຢູ່ບໍ່? ແຊບ. ນອນຫຼັບຢູ່ບໍ່? ໂດຍ. ບາງເທື່ອກະນອນ ບາງເທື່ອກະລືມແຊ່ເຂົ້າເລີຍ. ອັນນັ້ນແຫຼະ ລາວເມື່ອຍແລ້ວນະ ແບບເຮັດວຽກມາເມື່ອຍເບິດມື້ ນອນລືມໝາກເຂົ້າ ນອນປະເລີຍບາດນີ້ ເພາະວ່າເມື່ອຍນຳຮ່າງກາຍເດ້ ເຮັດວຽກໜັກຫຼາຍ. ໂດຍ. ເມື່ອຍເດ້. ເຈົ້າເດ້ສາ ນອນແຊບຢູ່ບໍ່? ກິນເຂົ້າແຊບຢູ່ບໍ່? ແຊບ. ນອນກະຫຼັບ. ບາງເທື່ອກະເຮັດວຽກໜັກ ບາງເທື່ອກະໄປຫຸດເຂົ້າ ບາງເທື່ອກະໄປຮັບຈ້າງປູກມັນ ບາງເທື່ອຕອນນັ້ນ ກັບນາງປານກໍໄປນຳ ຕອນນັ້ນໄປຮັບຈ້າງຢູ່ບ້ານນີ້ແຫຼະ ທັງແມ່ນາງປານ ທັງອ້າຍ ທັງເອື້ອຍ ເຮົາທັງເອື້ອຍທັງແມ່ ນ້ອງທາຍກໍຄືກັນ ໄປ. ນະ ເອົາແຫຼະເນາະ ກໍດີແລ້ວເນາະ. ໂດຍ. ມີແຕ່ວ່າສ້າງພື້ນຖານໂຕເອງເນາະ. ໂດຍ ໃຫ້ຂະຫຍັນໝັ່ນພຽນ ຫຼັກໆເລີຍກໍຂະຫຍັນຫັ້ນແຫຼະ ເພາະວ່າຊຸມື້ນີ້ຖ້າເຮົາບໍ່ເຮັດວຽກ ເຮົາກໍບໍ່ມີກິນເດ້. ໂດຍ ເຮົາຕ້ອງຂະຫຍັນ ເຮົາຈະໄປເພິ່ງພາແຕ່ຄົນອື່ນນີ້ ໂອ້ຍ ທ້ອງແຫ້ງໂລດໃດ໋. ເຮົາຕ້ອງເປັນຄົນທີ່ໃຫ້ຄົນອື່ນນະມາເພິ່ງພາເຮົາ ເຮົາຈັ່ງຊິຢູ່ໄດ້. ໂດຍ ເນາະ ຖ້າເປັນຄົນທີ່ໃຫ້ຄົນອື່ນ ຖ້າເປັນຄົນທີ່ເຮົາເພິ່ງພາຄົນອື່ນ ເຮົາຊິເພິ່ງພາຕະຫຼອດ ແລະ ເຮົາຈະເປັນຄົນທີ່ບໍ່ຢາກເຮັດວຽກເຮັດງານ ແລະ ເປັນຄົນທີ່ຢາກຂີ້ຄ້ານ ເຮັດຫຍັງກໍບໍ່ຢາກເຮັດ. ໂດຍ ເຮັດ ເນາະ ໂດຍ ຂະໜາດເຮັດຂອງຢາກກິນແລ້ວກໍບໍ່ເປັນ. ແມ່ນ ແລ້ວກໍຕ້ອງເປັນຄົນທີ່ສ້າງພື້ນຖານໃຫ້ຄົນອື່ນເພິ່ງພາໄດ້ ແລະ ເຮົາກໍຊິຢູ່ໄດ້ນານ. ເປັນຫຍັງຈັ່ງວ່າໃຫ້ຄົນອື່ນເພິ່ງພາໄດ້? ເພາະວ່າເຮົາຂະຫຍັນເດ້. ໂດຍ ເຮົາຂະຫຍັນ ເຮົາເຮັດໄປເລື້ອຍໆ ເຮົາບໍ່ໄດ້ຢຸດບໍ່ໄດ້ຢ່ອນເດ້ ມີຫຍັງເຮົາກໍເຮັດໄປ ມີຫຍັງເຮົາກໍກິນໄປ ສູ້ໄປເລື້ອຍໆ ແຫຼະ ຄົນອື່ນເຫັນເພິ່ນກໍເພິ່ງພາໄດ້ບາດນີ້. ໂດຍ ເພິ່ນວ່າຈົ່ງເປັນຄົນທີ່ໃຫ້ຄົນອື່ນເພິ່ງພາໄດ້ ເຮົາຈັ່ງຊິໄປລອດ. ຢ່າໄປເພິ່ງພາແຕ່ຄົນອື່ນແລ້ວ ຊັ້ນບໍ່ລອດໄດ້ເນາະ. ໂດຍ ມື້ໃດມື້ໜຶ່ງ ເຮົາຢາກກິນເຂົ້າຕອນແລງເດີ ບາງເທື່ອເພິ່ນບໍ່ເອົາມາໃຫ້ຕອນແລງ ເຮັດແນວໃດຊະ? ຕາຍບາດນີ້ ນອນທ້ອງແຫ້ງ ກໍບໍ່ມີກິນແຫຼະ. ຮຽບຮ້ອຍແລ້ວເນາະ ເພິ່ນບໍ່ເອົາ ໂດຍ ໂຕນີ້ ຂໍ້ໂຕນີ້ເນາະ. ຈຳໃສ່ໃຈໂລດ ເປັນຄົນເພິ່ງພາເຮົານຳທີ່ສຸດເນາະ. ໂດຍ ເອົາແຫຼະເນາະ ພີ່ນ້ອງເອີຍ ວ່າຈັ່ງຄຸຍນຳກັນ ປັບໜ້າດິນ ເພາະວ່າຕອນທ່ຽງກໍບໍ່ໄດ້ເຂົ້າມາ ທາງບໍ່ຊຽງກໍອອກໄປເພິ່ງພຸ້ນແດ່ ລົງໄປທາງເຊໂປນ. ໜ້າຈະໂອເຄແລ້ວບາດນີ້ເນາະ ປັບເບິດແລ້ວ. ໂດຍ ເອົາ ຕິດຕາມລຸ້ນຕໍ່ໄປອີກບາດນີ້ເນາະ ວ່າຊິໄດ້ບ້ານເຮືອນຊານຫຼືບໍ່ ສຳລັບທາງນ້ອງອອຍເນາະ. ອັນນີ້ກໍຂຶ້ນກັບທາງນ້ອງເພິ່ນ ແລ້ວກໍທາງຄອບຄົວ ທາງຜູ້ຫຼັກຜູ້ໃຫຍ່ ທາງຜູ້ເບິ່ງຜູ້ແຍງ ໂດຍ ເນາະ. ຫຼັກໆເລີຍກໍຂຶ້ນຢູ່ກັບທາງເຈົ້າຫັ້ນແຫຼະ. ໂດຍ ເນາະ ຂຶ້ນກັບທາງເຈົ້າເອງ ວ່າເປັນຄົນທີ່ ເພິ່ນຮ້ອງວ່າອີ່ຫຍັງເກາະ ມັນຄືຄ້າຍໆແບບຊັບພອດເຮົາເອງຫັ້ນແຫຼະເນາະ. ໂດຍ ຄັນຊິເວົ້າກະເນາະ ເມື່ອກ່ອນບໍ່ຊຽງບໍ່ໄດ້ຊື້ຫຍັງມາຊ້ຳ. ມີເງິນຕິດໂຕເທົ່າໃດ? ບໍ່ມີ. ຮະ? ບໍ່ມີ. ບໍ່ມີ. ໂດຍ ບໍ່ມີຈັກພັນເລີຍນີ້? ໂດຍ ມີຢູ່ 500 ເນາະ. 500 ເອົາຢູ່ລະວ່າ 500 ກະ 500 ບໍ່ມີໃຜເອົາ. ບໍ່ຢາກ. ອໍ ເຈົ້າຈັ່ງປະຕິເສດແທ້ນີ້ ຂ້ອຍຢູ່ໄດ້ຍ້ອນອັນນີ້ແລ້ວນີ້. ເຮົາ ນີ້ ມີແຮງ ມີແຮງ. ໂອ້ຍ ຢູ່ໄດ້ຍ້ອນອັນນີ້ແລ້ວນີ້. ຂອງນ້າບ່າວ ໃຫ້ນ້າບ່າວໃຫ້. ໃຫ້ນ້າບ່າວໃຊ້ໂລດ. ເອົາເນາະ ເບິ່ງກ່ອນຊະພີ່ນ້ອງເອີຍ. ເອົາ ເຈົ້ານັ້ນສ່ວນຫຼາຍໄປກັບນ້ອງປານຊັ້ນບໍ່? ໂດຍ ບາງເທື່ອກະໄປກັບນາງປານ ບາງເທື່ອກະໄປກັບເອື້ອຍທິດ ເທື່ອກະໄປກັບນ້ອງເຮົາ ບາງເທື່ອກະຕອນນັ້ນນ້ອງທາຍນ້ອງໃໝ່ຢູ່ນີ້ ແລ້ວກະໄປກັບລາວຕະຫຼອດ. ໂດຍ ເອົາຊະ ມາພີ້ລະ ເບົາສຽງຈັບກໍໄດ້ ໄປຢືນພຸ້ນກໍໄດ້ ນ້ອງປານ. ໂອ້ ອາຍຸສ່ຳກັນໄດ໋ຊຸມເຈົ້າເນາະ. ບໍ່ ນ້ອງປານວ່າອາຍຸລາວ 11. ເອົ້າ ເຈົ້າເດ້ຊະ? 12. ເຈົ້າ 12. ໂດຍ ໂອ້ ສ່ຳກັນເນາະ. ນາງປານ ນາງປານວ່າແມ່ລາວບໍ່ຮູ້ ເກີດວັນທີໃດ. ກໍຊິປະມານລຸ້ນດຽວກັນບໍ່ຈັກເນາະ. ໂດຍ ປານ ປະມານລາວ ປະມານ 13 ຫັ້ນແຫຼະ. ເຮົາພໍເຮົາຮູ້ ພໍເຮົາຈຳໄດ້ ແລ້ວພໍເຮົາຮູ້ໄລ່ຕອນນັ້ນ ແລ້ວກໍຕີວ່າເຮົາເຕັມ 12 ໝົດປີນີ້ກໍເປັນ ແຕ່ວ່າຂ້ອຍເບິ່ງໃນໃບສຳມະໂນເຂົ້າໂຮງຮຽນ ເຂົາຂຽນ 11 ປີ. 11 ປີ. ໂດຍ ໂອ້ ເຮົາ 12 ເລີຍເຮົາ. ເຈົ້ານັ້ນເຖົ້າປີໜຶ່ງເນາະ. ໂດຍ ພໍເຮົາບອກແບບນັ້ນ ເຂົາກໍຈົດແບບນັ້ນ. ເອົາ ໂອເຄຊະເນາະ ຟ້າຝົນກໍມາແລ້ວ ມັນກໍມືດແລ້ວພີ່ນ້ອງເອີຍເນາະ. ບໍ່ຊຽງຊິເດີນທາງໄປວຽກຕໍ່ອີກກ່ອນ. ໂດຍ ອັນນີ້ ເອົາ ແບ່ງກັນເດີລູກເດີ. ໂດຍ 50 ພັນ ແລ້ວແບ່ງກັນຄົນເທົ່າໃດ? ຄົນ 25. ອ່ະ ຂອບໃຈ. ໂອເຄ ອ່ະລູກເດີ ແບ່ງກັນແລ້ວ ແລ້ວແຕ່ຊິຊື້ ພາກັນຊື້ກິນເດີ. ໂດຍ ໄປ ມື້ນີ້ຝົນ ພູດຄຸຍນຳກັນພຽງສ່ຳນີ້ກ່ອນ ມີຫຍັງເພີ່ມເຕີມຈັ່ງຊິເຂົ້າມາຢ້ຽມຢາມໃໝ່ເດີ. ໂດຍ. ເອົາ ຢູ່ດີມີແຮງ ສະບາຍດີ. ໂດຍ ສະບາຍດີ. ໄປເນາະ. ໂອ້ຍ ຜູ້ສ່ຳກັນເລີຍເນາະ 11 ກັບ 12 ປີ. ເອົາ ພີ່ນ້ອງເນາະ ກະກັບເຂົ້າມາ ຄອບຄົວເພິ່ນກະປັບໜ້າດິນແລ້ວເນາະ ກະເລີຍບໍ່ໄດ້ເຫັນມຸມມອງທີ່ເຂົາເຈົ້າປັບໜ້າດິນໜ້າທາງໂຕນີ້ແຫຼະພີ່ນ້ອງເນາະ. ເຂົາເຈົ້າເຮັດແຕ່ຕອນທ່ຽງ ກະແລ້ວຮຽບຮ້ອຍແລ້ວເນາະ. ມີແຕ່ລະວັງໂຕນີ້ແຫຼະບາດນີ້ ຖ້າພາກຝົນສາດລົງມານີ້ ໂອ້ຍ ໄຫຼຕາດລົງໄປພຸ້ນ ຕໍ່ມຸມສຸດທ້າຍພຸ້ນ ສຸດພຸ້ນລະ ຊິທະລັກດິນ ຊິທະລັກລົງໄປ ແລ້ວມັນຊິເຈີນ ເຈີນຂຶ້ນມາ. ໂຕນີ້ກະຕ້ອງລະວັງ ເຮົາຕ້ອງເຮັດຄອງໂຕນີ້ໄກ່ນ້ຳອອກໄປເນາະ. ໄປເນາະ ມື້ນີ້ກະພູດຄຸຍມາຢ້ຽມມາຢາມຖາມຂ່າວນຳກັນອີກ ອັບເດດໃຫ້ພໍ່ແມ່ພີ່ນ້ອງຮູ້ຈັກນຳກັນອີກທີລະນິດທີລະໜ້ອຍ ສຳລັບທາງຄອບຄົວເພິ່ນເນາະພີ່ນ້ອງເນາະ. ດຽວບໍ່ສຽງລາພີ່ລານ້ອງໄປກ່ອນ ພົບເຈີກັນໃນຄລິບໜ້າ ຄລິບນີ້ຄືເກົ່າເດີພີ່ນ້ອງເດີ. ບາຍບາຍເນາະ ສະບາຍດີ.